ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ແຟນເພຈນ້ອງເງິນ ຢູທູບ ນ້ອງເງິນ Channel ເນາະທຸກຄົນ. ກ່ອນອື່ນຈະໄປທຳງານເນາະທຸກຄົນ ນ້ອງເງິນກະຊິມາທັກທາຍພີ່ໆ FC ທຸກຄົນກ່ອນເນາະ. ອັນມື້ວານນີ້ເນາະ ນ້ອງເງິນກະລ້າງພັດລົມເນາະທຸກຄົນ ລ້າງພັດລົມແລ້ວກະ ມື້ຄືນນີ້ຝົນຕົກ ໂອ້ຍ ນ້ອງເງິນກະມີແຮງໄດ້ນອນເຕັມອີ່ມເຕັມຕາ ແຕ່ວ່າຮູ້ສຶກວ່າຈະເປັນອັນຫວັດເນາະ ເພາະວ່າຫຍັງ ຊິເຈັບໆຄໍເນາະ. ແຕ່ວ່ານ້ອງເງິນນະ ອັນລຸກໄປກິນນ້ຳປະມານຕີ 3 ເນາະ ກິນນ້ຳສາມອຶກເນາະ ກະເລີຍແບບຄືດີຂຶ້ນແດ່ ກິນນ້ຳເປົ່າທຳມະດານີ້ແຫຼະທຸກຄົນ. ເພາະວ່ານ້ອງເງິນນະ ອາດຊິກິນຫວານຫຼາຍເນາະ ກິນໝາກທຸລຽນ ແລ້ວກະກິນອັນກາແຟໂບລານ ແລ້ວກະອັນກິນອັນອີ່ຫຍັງ ອັນນ້ອງເງິນເຮັດອັນກາເຟນົມຫັ້ນທຸກຄົນ ກິນມື້ລະສອງຖົງຫັ້ນນາ ມັນກະເລີຍແບບຊິເຮັດໃຫ້ເຮົາແບບເຈັບຄໍເນາະທຸກຄົນ. ນ້ອງເງິນນະ ຄັນໄດ້ພໍ້ອັນໃດແລ້ວກະຊ່ຳອັນອີ່ຫຍັງເຂົາ ອັນແມງຈູຈີພໍ້ຂີ້ຄວາຍຫັ້ນນະທຸກຄົນ. ນ້ອງເງິນກະກາບອັນພະໄປແລ້ວເນາະ. ມື້ນີ້ນ້ອງເງິນກະອັນໄດ້ຕົ້ມຍຳໄປກິນເດີ. ອັນນີ້ຊິເປັນອັນເຂົ້າໄລເບີຣີເດີທຸກຄົນ. ອັນນີ້ກະຊິມີຄຸນນະພາບ ແລ້ວມັນຊິບໍ່ມີນ້ຳຕານເດີ. ມື້ກ່ອນນ້ອງເງິນກະບໍ່ໄດ້ຮູ້ອັນອີ່ຫຍັງ ບໍ່ໄດ້ຮູ້ຄວາມໝາຍມັນດອກທຸກຄົນ ກິນໄປຊື່ໆ. ມື້ນີ້ກະເລີຍມາຮູ້ຄວາມໝາຍ ແລ້ວກະອັນນີ້ກະຊິເປັນຕົ້ມຍຳເດີທຸກຄົນ. ຕົ້ມຍຳຂາໝູກະຄືລູກສະໃພ້ຄຸນນາຍເພິ່ນເຮັດ ກະນ້ອງເງິນກະຊິຕັກກັບເຂົ້າໄປກິນ ເພາະວ່າມັນກະຈະໄດ້ຊ່ວຍການປະຢັດຄ່າໃຊ້ຈ່າຍເນາະ. ເພາະວ່າຄືນ້ອງເງິນຊື້ອັນຜົງກາແຟໂບລານມາ ມັນກະປະຢັດໄປອີກ ປະຢັດໄປອີກທຸກຄົນ ເພາະວ່ານ້ອງເງິນກະບໍ່ຕ້ອງໄປຊື້ເນາະ. ນ້ອງເງິນ ເວລານ້ອງເງິນອັນຢາກໄປທຳງານ ນ້ອງເງິນກະຊິຊົງເອົາ ແລ້ວກະຖືໃສ່ແກ້ວອັນເກັບເຢັນນະທຸກຄົນໄປກິນ. ແລ້ວກະອັນ ກະມັນກະລົດຄ່າໃຊ້ຈ່າຍເນາະ. ເວລາໄປນ້ອງເງິນກະບໍ່ເຄີຍນັ່ງວິນເນາະທຸກຄົນ ນ້ອງເງິນກະຊິເດີນເອົາ. ເພາະສະນັ້ນມັນກະເຮັດໃຫ້ເຮົາມີອັນເງິນເກັບ ແລ້ວກະປະຢັດມາກຂຶ້ນເນາະທຸກຄົນ. ນີ້ ອັນນີ້ກະຊິເປັນກະປຸກອອມສິນນ້ອງເງິນເດີທຸກຄົນເດີ. ອັນຫຼາຍໆຄົນກະຖາມມາວ່າ ອ້າວ ນ້ອງເງິນ ນ້ອງເງິນຄືອັນຂາຍອັນຂາຍອີ່ຫຍັງ ກາເຟນົມຢູ່ບ້ານວ່າສາມກ້ອນ 5,000 ບາດບໍ? ບໍ່ແມ່ນເດີທຸກຄົນ. ອັນນີ້ນ້ອງເງິນກະຊິມາອັນບອກອີກທີ 5,000 ກີບນີ້ເດີ. ນີ້ 5,000 ກີບ. ອັນນີ້ຖ້າຕີເປັນເງິນໄທກະຊິເປັນ 20 ບາດນັ້ນເອງ ໄມ່ໃຊ່ 5,000 ບາດ. ໂອ້ ສາມກ້ອນ 5,000 ບາດ ປານນັ້ນກະບໍ່ກິນຫົວມັນລະເນາະ ແພງເຖິງປານນັ້ນ. ອ່ະ ນີ້ ອັນນີ້ກະເອົາມາທຽບເທົ່າກັນເນາະທຸກຄົນ ລະຫວ່າງໃບນີ້ກັບໃບນີ້ ລາຄາມັນເທົ່າກັນເດີທຸກຄົນ. ອັນສະໄໝຕະກີ້ເນາະ ແຕ່ຄືສະໄໝນີ້ກະໃບນີ້ອາດຊິກວ່າໃບນີ້ເດ້ທຸກຄົນ. ສະໄໝຕະກີ້ນະໃບນີ້ກະ 5,000 ກະ 20 ບາດເນາະ. ກະຄືສະໄໝນີ້ເງິນມັນກະເຟີ້ຂຶ້ນນັ້ນເອງ ມັນກະຊິປັບລະດັບຂຶ້ນເນາະ. ອັນນີ້ກະຖາມວ່າ 20 ບາດມັນລາຄາເທົ່າໃດ? ມັນສອງເທົ່າກັບແບງແດງອັນຂອງອັນຄົນລາວເລີຍນະທຸກຄົນ. ອັນນີ້ນະ ນັ້ນແຫຼະທຸກຄົນ ນ້ອງເງິນກະຊິໄປທຳງານແລ້ວ ແຕ່ວ່ານ້ອງເງິນນະບໍ່ຄ່ອຍໄດ້ອັນຖ່າຍອັນຂ້າງນອກເນາະ ເພາະວ່າຫຍັງເນາະທຸກຄົນ ນ້ອງເງິນກະຖ່າຍແຕ່ອັນຫົນທາງເກົ່າໆເນາະ ນ້ອງເງິນກະເລີຍອັນບໍ່ຢາກຖ່າຍແລ້ວ. ບາດນີ້ນ້ອງເງິນກະເລີຍອັນກ່ອນຈະໄປກະຊິມາທຳຄລິບໃນຫ້ອງກ່ອນເນາະ ແລ້ວກະອອກໄປເດີທຸກຄົນ. ກະສຳລັບຄລິບນີ້ເນາະ ນ້ອງເງິນກະມີເລື່ອງລາວດີໆ ມີພຽງເທົ່ານີ້ເນາະທຸກຄົນ ທີ່ມານຳສະເໜີພີ່ໆທຸກທ່ານເນາະ. ຜູ້ໃດອັນຜ່ານເຂົ້າມາເຫັນກະມີຄຳຖາມຫຍັງກະຄອມເມັນກັນເຂົ້າມາໄດ້ເດີ ນ້ອງເງິນກະຊິມາຕອບໃຫ້ທຸກຄົນເນາະ. ກະຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ນ້ອງເງິນທຳຄລິບຕໍ່ໄປ ຫຼືວ່າຜູ້ໃດຢາກກິນເຂົ້າປຸ້ນແຫ້ງກະສາມາດອິນບັອກມາຫານ້ອງເງິນໄດ້ຕະຫຼອດເດີທຸກຄົນ. ຄືຍອດວິວຂອງນ້ອງເງິນເນາະ ລົງໄປເປັນເດືອນກະໄດ້ແຕ່ 200-300 ຍອດເນາະ ແຕ່ສຳລັບອັນພີ່ໆເພື່ອນໆລົງໄປເນາະ ແປັບດຽວກະເປັນພັນສອງພັນ ກະບໍ່ເປັນຫຍັງເນາະທຸກຄົນ. ກະຢ່າທໍ້ຢ່າຖອຍ ກະສູ້ຕໍ່ໄປເນາະ ສູ້ໄປເລື້ອຍໆ ສັກວັນມັນກະຊິເປັນວັນຂອງເຮົາເນາະ. ບໍ່ວ່າເຮົາຊິເຮັດຫຍັງຕ້ອງສະໝ່ຳສະເໝີ ເຮັດທຸກວັນ ເຮັດທຸກມື້ ໃຫ້ເຮັດວັນນີ້ໃຫ້ມັນດີທີ່ສຸດ ເຖິງມັນຊິເຖິງຈຸດໝາຍບໍ່ເຖິງ ນ້ອງເງິນເຊື່ອວ່າເຖິງແນ່ນອນ. ແຕ່ຖ້າເຮົາເຮັດ ລົງມືເຮັດສະໝ່ຳສະເໝີ ເຮັດໄປເລື້ອຍໆ ສັກວັນກໍມີຄົນເຫັນເຮົາເນາະ. ສຳລັບຄລິບນີ້ກະຈົບລົງພຽງເທົ່ານີ້ແລ້ວເດີທຸກຄົນ. ນ້ອງເງິນກະຊິຂໍໂຕໄປທຳງານກ່ອນ ກະເປັນເວລາ 6 ໂມງເນາະ ເພື່ອນ້ອງເງິນເດີນໄປຮອດ ໄປເຖິງທີ່ທຳງານກະປະມານ 7 ໂມງເນາະທຸກຄົນ. ມື້ເຢັນ ຕອນເຢັນເນາະ ນ້ອງເງິນກະເດີນກັບຄືເກົ່າເດີທຸກຄົນ. ກະສຳລັບຄລິບນີ້ນ້ອງເງິນຂໍໂຕໄປກ່ອນ ພົບກັນໃໝ່ໃນຄລິບໜ້າ. ກະຢ່າລືມຝາກຕິດຕາມນ້ອງເງິນເຍີະໆເດີທຸກຄົນ. ສະບາຍດີ ສະຫວັດດີຄ່ະ. ຜູ້ໃດຢາກຫຼຸດລາຍໃຊ້ຈ່າຍກະຊື້ມາຄືນ້ອງເງິນກະໄດ້ເດີ ກາເຟເນາະທຸກຄົນ. ເຮົາໄປຊື້ກິນກະແກ້ວລະ 30 ບາດເນາະ ອັນນີ້ເຮົາຊື້ມາກະຖົງລະ 120 ກໍຈິງທຸກຄົນ ແຕ່ວ່າມັນໄດ້ກິນຕະຫຼອດເດ້. ອັນນີ້ເຮົາຕ້ອງໄປຊື້ທຸກວັນ ມັນກະບໍ່ໄຫວເນາະ ເພາະວ່າລາຍໄດ້ເຮົາມັນກະບໍ່ໄດ້ຫຼວງບໍ່ໄດ້ຫຼາຍປານໃດເນາະທຸກຄົນ. ມາເຖິງນີ້ກະເວົ້າອັນຄືພູດເຍີະເກີນໄປແລ້ວເນາະ. ອ້າວ ໄປ ບາຍບາຍ.